ເມືອງນາຊາຍທອງ ສ້າງຂະບວນການອະນາໄມຕ້ອນຮັບ 3 ວັນປະຫວັດສາດ. ໃນຕອນເຊົ້າຂອງວັນທີ 15 ມີນາ 2025 ເມືອງນາຊາຍທອງ ນະຄອນຫຼວງວຽງຈັນ ໄດ້ສ້າງຂະບວນການອະນາໄມລວມທີ່ສຳນັກງານປົກຄອງເມືອງໃຫ້ສະອາດງາມຕາ ເພື່ອຄຳນັບຮັບຕ້ອນ 3 ວັນປະຫວັດສາດຂອງພັກຂອງຊາດ, ເຊິ່ງນຳພາຂະບວນການໂດຍທ່ານພັນໂທ ຄຳພົນ ວັນນະນຸວົງ ຄະນະປະຈຳພັກເມືອງ, ຫົວໜ້າກອງບັນຊາການທະຫານເມືອງນາຊາຍທອງ, ພ້ອມດ້ວຍຄະນະພັກ, ຫົວໜ້າຫ້ອງການອ້ອມຂ້າງ, ສະມາຊິກພັກ ແລະ ພະນັກງານລັດຖະກອນເຂົ້າຮ່ວມ. ໃນໂອກາດດັ່ງກ່າວນີ້, ທ່ານພັນໂທ ຄຳພົນ ວັນນະນຸວົງ ໄດ້ກ່າວເຖິງຈຸດປະສົງການສ້າງຂະບວນການວ່າ: ໃນນາມຕາງໜ້າໃຫ້ຄະນະພັກ ພະນັກງານທົ່ວເມືອງນາຊາຍທອງ, ມື້ນີ້ຖືວ່າມີໂອກາດເນາະ ທາງເມືອງພວກເຮົາໄດ້ສ້າງຂະບວນການ ຫຼືວ່າໄດ້ເປີດຂະບວນການອອກແຮງງານລວມທົ່ວເມືອງນາຊາຍທອງ ເພື່ອຕ້ອນຮັບ 3 ວັນປະຫວັດສາດຂອງຊາດ. ສະນັ້ນທາງເມືອງພວກເຮົາໄດ້ພ້ອມກັນອອກແຮງງານທົ່ວເມືອງເນາະ. ຈຸດນີ້ກໍຄືຈຸດຢູ່ຫ້ອງການປົກຄອງນີ້ ພວກເຮົາກໍໄດ້ເຕົ້າໂຮມບັນດາພະນັກງານຫ້ອງການອ້ອມຂ້າງ ໄດ້ມາອອກແຮງງານລວມຢູ່ນີ້ ແລ້ວກໍຢູ່ຕາມຖະໜົນຫົນທາງ ຕາມບ້ານໃນທົ່ວເມືອງ ພວກເຮົາກໍໄດ້ພ້ອມກັນສ້າງຂະບວນການອອກແຮງງານພ້ອມກັນ ເພື່ອເປັນຂອງຂວັນເນາະ ໃຫ້ແກ່ 3 ວັນປະຫວັດສາດຂອງຊາດລາວທີ່ຈະມາເຖິງ ຫຼືວ່າ ແລະ ພ້ອມດຽວກັນນີ້, ທ່ານ ຄຳສອນ ມົນສິດທິດາ ເລຂາພັກບ້ານ ນາຍບ້ານດົງຫຼວງ ໄດ້ໃຫ້ສຳພາດວ່າ: ຈຸດປະສົງເຕົ້າໂຮມພໍ່ແມ່ປະຊາຊົນອອກແຮງງານມື້ນີ້ ກໍເປັນການສ້າງຂະບວນການຕ້ອນຮັບ 3 ວັນປະຫວັດສາດ ຄືວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ແລະ ວັນສາທາລະນະລັດ ວັນສະຖາປະນາສາທາລະນະລັດປະຊາຊົນປະຕິວັດລາວຄົບຮອບ 50 ປີ ແລະ ວັນເກີດປະທານໄກສອນຄົບຮອບ 105 ປີເນາະ. ຂະບວນການອອກແຮງງານຂອງພວກເຮົາແມ່ນຈຸດຫຼັກໆ ກໍຄືອະນາໄມລຽບຕາມເສັ້ນທາງເລກທີ 13 ເໜືອ ເນື່ອງຈາກວ່າມີຜົນກະທົບຈາກການຖິ້ມຂີ້ເຫຍື້ອຊະຊາຍຈາກລົດໂດຍສານ ທີ່ເດີນທາງໄປມາໃນແຕ່ລະວັນຫັ້ນເນາະ. ເພາະສະນັ້ນ ການຈັດຕັ້ງບ້ານດົງຫຼວງພວກເຮົາຈຶ່ງໄດ້ປຸກລະດົມພໍ່ແມ່ປະຊາຊົນເຮັດເນາະ ຕາມຖະໜົນຫຼັກ ກໍຄືຖະໜົນແຫ່ງຊາດນີ້ ເພື່ອເຮັດໃຫ້ມີຄວາມສະອາດຈົບງາມ ປາສະຈາກຂີ້ເຫຍື້ອຊາກຊາຍ ສິ່ງແວດລ້ອມສົດໃສ ບໍ່ມີເປັນມົນລະພິດເນາະ. ເພາະສະນັ້ນ ພວກເຮົາກໍຖືວ່າໄດ້ເຕົ້າໂຮມກັນເຮັດຕັ້ງແຕ່ຕອນເວລາ 7 ໂມງປາຍ ມາເຖິງປັດຈຸບັນກໍໃກ້ຈະສຳເລັດແລ້ວເນາະ. ຂອບໃຈເນາະ. ສຳລັບຂະບວນການອອກແຮງງານຄັ້ງນີ້, ຄະນະນຳເມືອງໄດ້ນຳພາພະນັກງານລັດຖະກອນປັດກວາດໃບໄມ້, ເກັບເສດຂີ້ເຫຍື້ອທີ່ຕົກເຮ່ຍຕາມຂອບເຂດສຳນັກງານປົກຄອງເມືອງ. ນອກຈາກນີ້, ອົງການປົກຄອງເມືອງນາຊາຍທອງຍັງໄດ້ກຳນົດຈຸດເຮັດອະນາໄມໃຫ້ຄະນະອົງການປົກຄອງບ້ານໄດ້ນຳພາປະຊາຊົນເຮັດອະນາໄມຕາມຖະໜົນສາຍຫຼັກຕ່າງໆ ເຊັ່ນ ຖະໜົນ 13 ເໜືອ ແຕ່ໄຟແດງໄຊມຸງຄຸນຫາບ້ານນາດີ, ຖະໜົນສາມແຍກນາຊາຍເໜືອຫາທ່າງ່ອນ, ຖະໜົນໄຟແດງໄຊມຸງຄຸນຫານາສ້ຽວ ແລະ ຖະໜົນອື່ນໆ. ທັງນີ້ກໍເພື່ອແນໃສ່ສະຖານທີ່ດັ່ງກ່າວນີ້ໃຫ້ມີຄວາມສະອາດຈົບງາມ ແລະ ເປັນລະບຽບຮຽບຮ້ອຍຫຼາຍຂຶ້ນ.